ຂັບຂີ່ປອດໄພ, ອຸ່ນໃຈທຸກເສັ້ນທາງ ກັບກ້ອງຕິດລົດທັນສະໄໝທີ່ມີ AI ຊ່ວຍໃນການຂັບຂີ່. ໃຜທີ່ກຳລັງຕາມຫາກ້ອງຕິດລົດທີ່ມີດີໄຊລຽບໆ, ກະທັດຮັດ ແລະ ຕິດຕັ້ງງ່າຍ ໂດຍທີ່ບໍ່ຕ້ອງເຈາະ ຫຼື ມ້າງລົດໃຫ້ເສຍຫາຍ, ບອດແລັບມີຄຳຕອບໃຫ້ແລ້ວ. ກັບກ້ອງຕິດໜ້າລົດທີ່ມີຕັ້ງແຕ່ໜຶ່ງເລນຫາສີ່ເລນ, ໃຜທີ່ໃຊ້ລົດເປັນປະຈຳໃນຊີວິດປະຈຳວັນ ຫຼື ສາຍເດີນທາງ ຫ້າມພາດ. ຄູ່ຫູທຸກການເດີນທາງ ແຕ່ເໜືອເຖິງໃຕ້, ກ້ອງຕິດລົດພວກເຮົາມີຄວາມຄົມແຈ້ງ ເລີ່ມຕົ້ນທີ່ 2K ຫຼືວ່າປະມານ 3 ລ້ານພິກເຊວ, 3K ຫຼືວ່າປະມານ 5 ລ້ານພິກເຊວ ແລະ ພິເສດລຸ້ນຍອດນິຍົມທີ່ສຸດ 4K ຫຼືວ່າ 8 ລ້ານພິກເຊວ. ສາມາດບັນທຶກເຫດການຕ່າງໆ ໃນຂະນະທີ່ຂັບລົດຢູ່, ຄົມແຈ້ງ, ພາບສີກາງເວັນ ແລະ ກາງຄືນ, ເຫັນປ້າຍລົດ, ປ້າຍຕ່າງໆ ແຄມທາງໄດ້ຢ່າງຊັດເຈນ, ພ້ອມບັນທຶກສຽງເວົ້າຂອງຜູ້ໂດຍສານ ແລະ ສຽງຕ່າງໆ ອ້ອມລົດໄດ້ຢ່າງດີ. ກ້ອງຕິດລົດພວກເຮົາຍັງມີຟັງຊັນຈາກ AI ຍຸກໃໝ່ ທີ່ຊ່ວຍໃຫ້ການຂັບລົດໃຫ້ປອດໄພຂຶ້ນ ເຊັ່ນ ເຕືອນດ້ວຍສຽງ ຖ້າມີການຂັບລົດຜິດເລນ, ເຕືອນເມື່ອລົດທາງໜ້າມີການເຄື່ອນຕົວ, ເຕືອນເມື່ອລົດ ຫຼື ມີຄົນມາໃກ້, ເຕືອນໃຫ້ພັກຜ່ອນເມື່ອຂັບລົດເປັນເວລາດົນໆ, ມີສະຕິຂະນະຂັບລົດຂຶ້ນທັນທີ. ມີຟັງຊັນພິເສດ G Sensor ທີ່ຈະຊ່ວຍລັອກວິດີໂອອັດຕະໂນມັດເມື່ອລົດຕົກຂຸມ, ກະແທກກັບຂອບທາງ ຫຼື ເກີດອຸບັດຕິເຫດກະທັນຫັນ. ກ້ອງຕິດໜ້າລົດຍຸກໃໝ່, ກ້ອງ 2K ຈາກ ບອດແລັບ ເປັນກ້ອງທີ່ຕິດຕັ້ງງ່າຍ, ສາມາດຕິດຕັ້ງໄດ້ດ້ວຍຕົນເອງ. ໄປເບິ່ງນຳກັນເລີຍ. ສ່ວນການແລ່ນສາຍຈະແຕກຕ່າງກັນໄປ ຂຶ້ນກັບລົດແຕ່ລະລຸ້ນ. ການຕິດຕັ້ງຖືວ່າສຳເລັດໂດຍທີ່ບໍ່ໄດ້ແກະມ້າງໃຫ້ລົດເສຍຫາຍ. ກ້ອງລຸ້ນນີ້ແມ່ນເຊື່ອມຕໍ່ຜ່ານ Wi-Fi ແລະ Bluetooth, ສາມາດດາວໂຫຼດວິດີໂອຕ່າງໆໄດ້ຜ່ານແອັບພລິເຄຊັນໃນມືຖື. ສາມາດເບິ່ງຍ້ອນຫຼັງໄດ້, ພາບສີກາງເວັນ ແລະ ກາງຄືນ. ຮັບຕົວແທນຈຳໜ່າຍທົ່ວປະເທດ. ຖ້າໃຜສົນໃຈສາມາດຕິດຕໍ່ໄດ້ທີ່ ໄອເດຍໂຄດດີ, ມື້ນີ້ມີລູກຄ້າຫຼາຍຄົນເຂົ້າມາຕິດກ້ອງໃສ່ລົດນຳພວກເຮົາ, ແຕ່ວ່າຄັນນີ້ພິເສດກໍຄືລູກຄ້າໄດ້ຍ້າຍຈາກກ້ອງຫຼັງມາໃສ່ທາງໜ້າລົດ ເພື່ອໃຫ້ເຫັນບັນຍາກາດພາຍໃນລົດ. ເຮົາມາເບິ່ງກັນເລີຍວ່າຈະເຮັດໄດ້ຫຼືບໍ່. ໂອກາດດີໆສຳລັບໃຜທີ່ຢາກເປັນຕົວແທນຈຳໜ່າຍ, ພວກເຮົາເປີດຮັບແລ້ວທົ່ວປະເທດ. Okay, let's go. ມີໃຜເຄີຍເປັນຄືກັນບໍ່? ຂັບລົດຢູ່ດີໆ ຖືກກັກ ແລ້ວບອກວ່າຂັບໄວເກີນເຫດ. ດີແຕ່ມີກ້ອງຕິດລົດຊ່ວຍໄວ້ ເພາະກ້ອງຈະບັນທຶກຄວາມໄວຂອງການຂັບຂີ່ນຳ, ສະບາຍໃຈຫາຍຫ່ວງ. ຫຼັກຖານດີໆ ຖ້າຫາກເກີດອຸບັດຕິເຫດ ແລ້ວມີວິດີໂອຈາກລົດໃຫ້ເບິ່ງ, ເຖິງຄູ່ກໍລະນີຈະໜີ ແຕ່ເຮົາກໍຍັງມີຫຼັກຖານເດັດໆຈາກກ້ອງຕິດລົດ, ປະກັນໄພຍິ້ມໃສ່ແນ່ນອນ. ໃຜທີ່ອອກລົດມາໃໝ່ໆ ກໍຕ້ອງຊອກຫາກ້ອງຕິດລົດທີ່ຕິດຕັ້ງງ່າຍໆຢູ່ແມ່ນບໍ່? ເໝາະເລີຍ ໃຜທີ່ມັກຄວາມລຽບງ່າຍ, ບໍ່ບັງວິໄສທັດການຂັບຂີ່, ເພາະຕົວເຄື່ອງກ້ອງຕິດລົດບອດແລັບ ຖືກອອກແບບມາໃຫ້ມີດີໄຊຈິ້ວແຕ່ແจ๋ວ. ຕິດຕັ້ງໂດຍການເກັບສາຍຕາມຂອບຂອງລົດ, ບໍ່ໄດ້ເຈາະ ຫຼື ມ້າງລົດໃຫ້ເສຍຫາຍແຕ່ຢ່າງໃດ. ກ້ອງຕິດລົດມີ GPS ໃນຕົວ, ມີໂໝດກັນສັ່ນ, ມີລຳໂພງ, ມີໄມ, ສາມາດສັ່ງການດ້ວຍສຽງໄດ້ ແລະ ມີຈໍສຳຜັດນຳອີກ, ຂະໜາດນ້ອຍ ແຕ່ວ່າຄົບເຄື່ອງເລີຍທີດຽວ. ກ້ອງຕິດລົດເຊື່ອມຕໍ່ໃສ່ແອັບໃນໂທລະສັບມືຖືຜ່ານບລູທູດ ແລະ ວາຍຟາຍ, ສາມາດດາວໂຫຼດວິດີໂອ ແລະ ຕັ້ງຄ່າຕ່າງໆໃນແອັບໄດ້ ໂດຍບໍ່ຕ້ອງຖອດແມັມອອກມາໃສ່ຄອມ ຫຼື ໃສ່ໂທລະສັບຄືແຕ່ກ່ອນແລ້ວເດີ້. ໃຜທີ່ກັງວົນວ່າລົດຕົວເອງຈະຕິດໄດ້ຫຼືບໍ່, ບໍ່ຕ້ອງລັງເລເດີ້, ສາມາດມາປຶກສາກັບທີມງານຂອງພວກເຮົາໄດ້. ຖ້າຫາກເຫັນບູດຂອງບອສແລັບຢູ່ໃສ ກໍຍ່າງເຂົ້າມາຖາມໄດ້ເລີຍເດີ້, ເຜີໆຊິມີສ່ວນຫຼຸດໃຫ້ນຳອີກໄດ໋. ຊື້ກ້ອງວົງຈອນ ຫຼື ກ້ອງຕິດລົດກັບບອສແລັບ ແຖມເມມໂມຣີໃຫ້ຟຣີນຳ ແລະ ບໍ່ຕ້ອງຫ່ວງ, ເຮົາມີທີມງານຕິດຕັ້ງໃຫ້ ພ້ອມກັບສອນການໃຊ້ງານຢ່າງລະອຽດ, ມີບໍລິການຫຼັງການຂາຍ ແລະ ຮັບປະກັນຕົວເຄື່ອງ 1 ປີເຕັມ. ບໍລິສັດຂອງພວກເຮົາຕັ້ງຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຖ້າໃຜທີ່ກຳລັງເບິ່ງຫາກ້ອງວົງຈອນ ຫຼື ກ້ອງຕິດລົດດີໆ ສາມາດມາຕິດຕໍ່ກັບພວກເຮົາໄດ້ທີ່ເພຈບອສແລັບ. ວິທີດາວໂຫຼດ ແລະ ຕິດຕັ້ງແອັບບອສແລັບ. ການດາວໂຫຼດ ສາມາດພິມຄົ້ນຫາຊື່ແອັບໃນແອັບສະຕໍ ຫຼື ເພລສະຕໍກໍໄດ້ ຫຼື ສະແກນຜ່ານ QR ໂຄດທີ່ຢູ່ດ້ານຫຼັງຂອງກ່ອງແບບນີ້. ເມື່ອເຫັນແອັບ, ກົດເຂົ້າໄປເພື່ອດາວໂຫຼດ. ດາວໂຫຼດສຳເລັດແລ້ວກໍເປີດມາທີ່ແອັບໄດ້ເລີຍ. ຜູ້ໃຊ້ໃໝ່ໃຫ້ເລືອກກົດປຸ່ມລົງທະບຽນ. ການລົງທະບຽນແມ່ນເຊື່ອມກັບອີເມວທີ່ເຮົາໃຊ້ຢູ່ເປັນປະຈຳ. ກົດຍອມຮັບເງື່ອນໄຂ ແລ້ວກໍກົດລົງທະບຽນ. ລະຫັດໂຕນີ້ຈະຖືກສົ່ງມາທາງອີເມວ. ແລະ ລະຫັດດ້ານລຸ່ມນີ້ແມ່ນເຮົາເປັນຄົນຕັ້ງໃສ່ເອງ. ກົດຍອມຮັບເງື່ອນໄຂຕ່າງໆຕາມທີ່ແອັບແນະນຳ. ຂັ້ນຕອນງ່າຍໆພຽງສ່ຳນີ້ກໍສາມາດນຳໃຊ້ແອັບເພື່ອໄປເຊື່ອມຕໍ່ກັບກ້ອງວົງຈອນປິດຂອງບອສແລັບໄດ້ທຸກລຸ້ນແລ້ວ. ຊື້ກ້ອງຕິດໜ້າລົດຈາກພວກເຮົາ, ຕິດຕັ້ງໃຫ້ຟຣີທີ່ໜ້າຮ້ານ ດ້ວຍຂັ້ນຕອນດັ່ງນີ້. ໜຶ່ງ, ເລືອກກ້ອງຕິດໜ້າລົດທີ່ລູກຄ້າຕ້ອງການ ແລະ ເໝາະສົມກັບລົດຂອງທ່ານ. ກວດສອບເບິ່ງວ່າລົດຂອງທ່ານມີພອດ USB ຫຼືບໍ່. ສອງ, ນັດມື້ເຂົ້າມາຕິດຕັ້ງກັບທີມງານ ຫຼື ພະນັກງານທີ່ລູກຄ້າຕິດຕໍ່ໄດ້ເລີຍ. ສາມ, ດາວໂຫຼດແອັບທີ່ມີຊື່ວ່າ ບອສແລັບ ແລ້ວລົງທະບຽນໄວ້ ເພື່ອສະດວກໃນການເຊື່ອມກັບກ້ອງຫຼັງຈາກຕິດຕັ້ງສຳເລັດແລ້ວ. ແລະ ແນ່ນອນ ສິນຄ້າຂອງພວກເຮົາມີຮັບປະກັນຕົວເຄື່ອງ 1 ປີເຕັມ, ພ້ອມທີມງານໃຫ້ບໍລິການຫຼັງການຂາຍ ແລະ ຮັບຕົວແທນຈຳໜ່າຍທົ່ວປະເທດ. ໃຫ້ຄວາມປອດໄພຢູ່ອ້ອມຕົວທ່ານ. ໃຜທີ່ກຳລັງຊອກຫາກ້ອງວົງຈອນປິດຢູ່, ບອສແລັບມີກ້ອງຫຼາຍໆລຸ້ນໃຫ້ທ່ານເລືອກໃຊ້. ບໍ່ວ່າຈະຢູ່ໃນບ້ານ, ນອກບ້ານ, ໃນລົດ ຫຼື ບ່ອນທີ່ບໍ່ມີໄຟຟ້າ, ກໍມີໃຫ້ເລືອກຕອບໂຈດທຸກສະຖານະການ. ເລີ່ມກັນທີ່ກ້ອງວົງຈອນປິດພາຍໃນ. ຄວາມໂດດເດັ່ນຂອງສອງລຸ້ນນີ້ ແມ່ນສາມາດໝູນໄດ້ 360 ອົງສາ, ຕິດຕັ້ງເອງໄດ້ງ່າຍໆ, ສາມາດເວົ້າຕອບໂຕ້ສົນທະນາໄດ້ສອງທາງ, ແຖມຍັງມີການກວດຈັບການເຄື່ອນໄຫວ. ຂະໜາດນ້ອຍແຕ່ຟັງຊັນຖືວ່າຄົບເລີຍ. ສ່ວນກ້ອງສຳລັບພາຍນອກ ແມ່ນເໝາະກັບໜ້າບ້ານ, ຫຼັງບ້ານ, ບ່ອນຈອດລົດ, ໜ້າຮ້ານຄ້າ ແລະ ສະຖານທີ່ອື່ນໆ. ຟີເຈີເດັ່ນຂອງກ້ອງພາຍນອກກໍຄື ສາມາດກັນນ້ຳ, ກັນຝຸ່ນໄດ້, ມີພາບສີທີ່ຄົມແຈ້ງຍາມກາງຄືນ, ມີແສງ ແລະ ສຽງແຈ້ງເຕືອນ ການເຄື່ອນໄຫວທີ່ຜິດປົກກະຕິ. ລວມໆແລ້ວກໍຄື ທົນທານ ແລະ ໃຊ້ງານງ່າຍ. ກ້ອງພາຍນອກຈະມີທັງແບບໂຊລາເຊວ ຄືກ້ອງໂຕນີ້ແມ່ນເໝາະກັບສວນ, ຟາມ ຫຼືວ່າບ່ອນອື່ນໆທີ່ບໍ່ມີໄຟຟ້າ, ຮັບພະລັງງານຈາກແສງອາທິດ, ບໍ່ຕ້ອງຕໍ່ໄຟ, ໃສ່ຊິມ ແລະ ກ້ອງລຸ້ນນີ້ຍັງສາມາດປ່ຽນໂທນສຽງເວລາເວົ້າໄດ້. ສ່ວນກ້ອງພາຍນອກທີ່ເປັນແບບສອງເລນ ຕົວຢ່າງຄືສອງລຸ້ນນີ້ ແມ່ນເໝາະສຳລັບຄົນທີ່ຢາກໄດ້ພາບແຈ້ງໆ ຫຼືວ່າຢາກເຫັນມຸມກວ້າງ 170 ອົງສາ ຫຼື 360 ອົງສາ ທີ່ສາມາດຄວບຄຸມໄດ້, ຊູມໄດ້ໄກ ຫຼືວ່າຊື້ໄປກ້ອງດຽວ ແຕ່ເຫັນພາບທັງສອງມຸມ. ສ່ວນຟີເຈີອື່ນກໍສາມາດເຮັດໄດ້ຄືກັບກ້ອງໜ່ວຍອື່ນໆເຊັ່ນດຽວກັນ. ນອກຈາກນີ້ຍັງມີກ້ອງຕິດໜ້າລົດທີ່ສາມາດບັນທຶກພາບດ້ານໜ້າ, ດ້ານຫຼັງ, ມີ GPS, ມີ G Sensor ທີ່ເຊື່ອມຜ່ານ Wi-Fi ແລະ ເບິ່ງຜ່ານແອັບໄດ້. ກ້ອງວົງຈອນປິດມີທັງລຸ້ນໃສ່ຊິມ, ເຊື່ອມຕໍ່ຜ່ານ Wi-Fi, ໃສ່ Memory Card ແລະ ຄວບຄຸມຜ່ານແອັບໃນມືຖື. ບໍ່ວ່າຈະຢູ່ໃສ, ກ້ອງວົງຈອນປິດ Boss Lab ສາມາດຊ່ວຍໃຫ້ທ່ານເຫັນໄດ້ທຸກມຸມທີ່ຕ້ອງການ. ໃຫ້ຄວາມປອດໄພຢູ່ອ້ອມຕົວທ່ານ. ໃຜທີ່ກຳລັງຊອກຫາກ້ອງວົງຈອນປິດຢູ່, Boss Lab ມີກ້ອງຫຼາຍໆລຸ້ນໃຫ້ທ່ານເລືອກໃຊ້. ບໍ່ວ່າຈະຢູ່ໃນບ້ານ, ນອກບ້ານ, ໃນລົດ ຫຼື ບ່ອນທີ່ບໍ່ມີໄຟຟ້າ, ກໍມີໃຫ້ເລືອກຕອບໂຈດທຸກສະຖານະການ. ເລີ່ມກັນທີ່ກ້ອງວົງຈອນປິດພາຍໃນ. ຄວາມໂດດເດັ່ນຂອງສອງລຸ້ນນີ້ແມ່ນສາມາດໝູນໄດ້ 360 ອົງສາ, ຕິດຕັ້ງເອງໄດ້ງ່າຍໆ, ສາມາດເວົ້າຕອບໂຕ້ສົນທະນາໄດ້ສອງທາງ, ແຖມຍັງມີການກວດຈັບການເຄື່ອນໄຫວ. ຂະໜາດນ້ອຍແຕ່ຟັງຊັນຖືວ່າຄົບເລີຍ. ສ່ວນກ້ອງສຳລັບພາຍນອກແມ່ນເໝາະກັບໜ້າບ້ານ, ຫຼັງບ້ານ, ບ່ອນຈອດລົດ, ໜ້າຮ້ານຄ້າ ແລະ ສະຖານທີ່ອື່ນໆ. ຟີເຈີເດັ່ນຂອງກ້ອງພາຍນອກກໍຄື ສາມາດກັນນ້ຳ, ກັນຝຸ່ນໄດ້, ມີພາບສີທີ່ຄົມແຈ້ງຍາມກາງຄືນ, ມີແສງ ແລະ ສຽງແຈ້ງເຕືອນການເຄື່ອນໄຫວທີ່ຜິດປົກກະຕິ. ລວມໆແລ້ວກໍຄື ທົນທານ ແລະ ໃຊ້ງານງ່າຍ. ກ້ອງພາຍນອກຈະມີທັງແບບໂຊລາເຊວ ຄືກ້ອງໂຕນີ້ແມ່ນເໝາະກັບສວນ, ຟາມ ຫຼືວ່າບ່ອນອື່ນໆທີ່ບໍ່ມີໄຟຟ້າ, ຮັບພະລັງງານຈາກແສງອາທິດ, ບໍ່ຕ້ອງຕໍ່ໄຟ, ໃສ່ຊິມ ແລະ ກ້ອງລຸ້ນນີ້ຍັງສາມາດປ່ຽນໂທນສຽງເວລາເວົ້າໄດ້. ສ່ວນກ້ອງພາຍນອກທີ່ເປັນແບບສອງເລນ ຕົວຢ່າງຄືສອງລຸ້ນນີ້ ແມ່ນເໝາະສຳລັບຄົນທີ່ຢາກໄດ້ພາບແຈ້ງໆ ຫຼືວ່າຢາກເຫັນມຸມກວ້າງ 170 ອົງສາ ຫຼື 360 ອົງສາ ທີ່ສາມາດຄວບຄຸມໄດ້, ຊູມໄດ້ໄກ ຫຼືວ່າຊື້ໄປກ້ອງດຽວ ແຕ່ເຫັນພາບທັງສອງມຸມ. ສ່ວນຟີເຈີອື່ນກໍສາມາດເຮັດໄດ້ຄືກັບກ້ອງໜ່ວຍອື່ນໆເຊັ່ນດຽວກັນ. ນອກຈາກນີ້ຍັງມີກ້ອງຕິດໜ້າລົດທີ່ສາມາດບັນທຶກພາບດ້ານໜ້າ, ດ້ານຫຼັງ, ມີ GPS, ມີ G Sensor ທີ່ເຊື່ອມຜ່ານ Wi-Fi ແລະ ເບິ່ງຜ່ານແອັບໄດ້. ກ້ອງວົງຈອນປິດມີທັງລຸ້ນໃສ່ຊິມ, ເຊື່ອມຕໍ່ຜ່ານ Wi-Fi, ໃສ່ Memory Card ແລະ ຄວບຄຸມຜ່ານແອັບໃນມືຖື. ບໍ່ວ່າຈະຢູ່ໃສ, ກ້ອງວົງຈອນປິດ Boss Lab ສາມາດຊ່ວຍໃຫ້ທ່ານເຫັນໄດ້ທຸກມຸມທີ່ຕ້ອງການ.